ຕິດຕາມວາລະການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ວັນທີ 22 ພຶດສະພາ 2025 ຮັບຮອງເອົາການສ້າງຕັ້ງຕາແສງຊ້າງມີໄຊ ຢູ່ເມືອງໄຊທານີ. ກອງປະຊຸມໄດ້ບັນລຸຜົນສຳເລັດຕາມຈຸດປະສົງລະດັບຄວາມໝາຍຄາດໝາຍທີ່ວາງໄວ້, ເຊິ່ງເຕັມໄປດ້ວຍບັນຍາກາດຟົດຟື້ນແຫ່ງການເສີມຂະຫຍາຍສິດປະຊາທິປະໄຕ, ການຍົກສູງຄວາມຮັບຜິດຊອບການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2. ກອງປະຊຸມຕີລາຄາສູງເຖິງຄວາມຮັບຜິດຊອບສູງໃນການຄົ້ນຄວ້າ, ປະກອບຄຳເຫັນ, ຕັ້ງຄຳຊັກຖາມ ແລະ ຄຳແນະນຳຢ່າງມີເຫດຜົນ, ມີເນື້ອໃນທີ່ເລິກເຊິ່ງ, ເຈາະຈົງ, ລະອຽດຖີ່ຖ້ວນ ແລະ ກໍມີຄວາມເປັນເອກະພາບສູງໃນການຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງແບບທົດລອງ ຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງມີຊື່ວ່າ ຕາແສງຊ້າງມີໄຊ. ຜົນສຳເລັດຂອງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໃນຄັ້ງນີ້ ແມ່ນເປັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນນະຄອນຫຼວງວຽງຈັນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນສະບັບປັບປຸງໃໝ່ປີ 2025. ແມ່ນການຜັນຂະຫຍາຍຕາມທິດຊີ້ນຳຂອງຄະນະບໍລິຫານງານສູນກາງພັກ ກ່ຽວກັບການປັບປຸງລະບົບກົງຈັກການປົກຄອງຂັ້ນຕາແສງໃນຂອບເຂດທົ່ວປະເທດ ແລະ ເປັນການຮັບຮອງການສ້າງຕັ້ງຕາແສງທຳອິດຢູ່ທີ່ນະຄອນຫຼວງວຽງຈັນ. ເພື່ອສືບຕໍ່ຈັດຕັ້ງປະຕິບັດເນື້ອໃນຜົນສຳເລັດກອງປະຊຸມໃນຄັ້ງນີ້, ກອງປະຊຸມຮຽກຮ້ອງມາຍັງອົງການປົກຄອງນະຄອນຫຼວງວຽງຈັນ, ອົງການປົກຄອງເມືອງໄຊທານີ ແລະ ກະພາກສ່ວນທີ່ກ່ຽວຂ້ອງ ຈົ່ງໄດ້ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃນຄັ້ງນີ້ ໃຫ້ໄດ້ຮັບຜົນສຳເລັດເປັນຮູບປະທຳ. ກົດໝາຍປົກຄອງທ້ອງຖິ່ນສະບັບປັບປຸງສຳເລັດໂດຍພື້ນຖານ ແລະ ນິຕິກຳຂອງສູນກາງ ໄດ້ກຳນົດໃຫ້ເມືອງໜຶ່ງປະກອບມີຢ່າງໜ້ອຍສາມຕາແສງ, ຫຼາຍສຸດແມ່ນບໍ່ໃຫ້ກາຍຫ້າຕາແສງ ແລະ ຕາແສງໜຶ່ງກວມເອົາແຕ່ 6 ຫາ 24 ບ້ານ. ສະນັ້ນ ເມືອງໄຊທານີປະກອບມີ 104 ບ້ານ. ເມື່ອແບ່ງເປັນຫ້າຕາແສງ ກໍຈະຖືກຕາແສງໜຶ່ງ 20 ຫາ 24 ບ້ານ, ເຊິ່ງກຳນົດເອົາ 23 ບ້ານຂອງສີ່ກຸ່ມບ້ານເຂດຝັ່ງນ້ຳງື່ມອອກໄປເປັນຕາແສງໜຶ່ງ ເຫັນວ່າຖືກຕ້ອງສອດຄ່ອງກັບນິຕິກຳ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ຈຸດທີ່ຕັ້ງຂອງຕາແສງຊ້າງມີໄຊ ຕັ້ງຢູ່ຟາກງື່ມເບື້ອງທິດຕາເວັນອອກສຽງເໜືອ ນະຄອນຫຼວງວຽງຈັນ, ຫ່າງຈາກໃຈກາງນະຄອນຫຼວງວຽງຈັນ 70 ກິໂລແມັດ, ຫ່າງຈາກຫ້ອງວ່າການເມືອງໄຊທານີ 55 ກິໂລແມັດ, ຫ່າງຈາກເມືອງປາກງື່ມ 31 ກິໂລແມັດ ແລະ ຫ່າງຈາກເມືອງທຸລະຄົມ ແຂວງວຽງຈັນ 35 ກິໂລແມັດ. ທາງທິດເໜືອຕິດກັບແຂວງວຽງຈັນ, ໂດຍກຳນົດເອົາສາຍພູເຂົາຄວາຍເປັນເຂດແດນ, ທາງທິດໃຕ້ຕິດກັບແມ່ນ້ຳງື່ມ ແລະ ກະທາງທິດຕາເວັນອອກຕິດກັບເມືອງປາກງື່ມ, ທາງທິດຕາເວັນຕົກຕິດກັບແຂວງວຽງຈັນ, ໂດຍກຳນົດເອົາແມ່ນ້ຳຍາມເປັນເຂດແດນ. ຕາແສງຈະສ້າງຕັ້ງນີ້ຊື່ວ່າ ຕາແສງຊ້າງມີໄຊ, ມີເນື້ອທີ່ທັງໝົດ 358 ກິໂລຕາແມັດ ຫຼື 35,800 ເຮັກຕາ, ປະກອບມີ 23 ບ້ານ, ເຊິ່ງແມ່ນບັນດາບ້ານເປົ້າໝາຍທີ່ຈະສ້າງເມືອງໃໝ່ໃນເມື່ອກ່ອນຄື ມີບ້ານໂພນໄຫຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ໂພນຄໍ້, ນາກຸງ, ທົ່ງມັ່ງ, ຂຸດສາມບາດ, ຊຳບອນ, ດວງບຸດດີ, ນາແຖ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທ່ນ, ທ່າຈຳປາ, ຫົວຂົວ, ຫົວນາ, ນາຄັນທຸງ, ນາຄາຍ, ໂພນແພງ, ນາງົມເກົ່າ, ນາງົມໃໝ່ ແລະ ບ້ານນາຕານ. ມີພົນລະເມືອງທັງໝົດ 35,577 ຄົນ, ໃນນັ້ນຍິງ 17,878 ຄົນ, ມີ 6,043 ຄອບຄົວ, ມີ 6,736 ຫຼັງຄາເຮືອນ, ມີ 474 ໜ່ວຍ. ສະຫຼຸບລວມແລ້ວ, ໃນວາລະການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ໃນວັນທີ 22 ພຶດສະພາ 2025 ຮັບຮອງເອົາການສ້າງຕັ້ງຕາແສງສ້າງມີໄຊ ຢູ່ທີ່ເມືອງໄຊທານີ ແລະກະລາຍລະອຽດຂອງຜົນງານການສະຫຼຸບໃນກອງປະຊຸມໃນຄັ້ງນີ້ມີດັ່ງນີ້. ກອງປະຊຸມໄດ້ຕົກລົງເຫັນດີເປັນເອກະພາບກັນ ກຳນົດໃຫ້ເມືອງໄຊທານີເປັນບ່ອນຈັດຕັ້ງປະຕິບັດຕາແສງແຫ່ງທຳອິດຂອງ ສປປ ລາວ. ກົດໝາຍການປົກຄອງທ້ອງຖິ່ນສະບັບປັບປຸງ ກໍໄດ້ກຳນົດໃຫ້ເມືອງໜຶ່ງມີຢ່າງໜ້ອຍສາມຕາແສງ, ຫຼາຍສຸດບໍ່ໃຫ້ກາຍຫ້າຕາແສງ ແລະ ຕາແສງໜຶ່ງກວມ 6 ຫາ 24 ບ້ານ. ເມືອງໄຊທານີມີ 104 ບ້ານ, ແບ່ງອອກເປັນຫ້າຕາແສງ, ຕາແສງໜຶ່ງ 20 ຫາ 24 ບ້ານ, ກຳນົດເອົາ 23 ບ້ານຂອງສີ່ກຸ່ມບ້ານເຂດຟາກນ້ຳງື່ມອອກໄປເປັນຕາແສງສ້າງມີໄຊ. ໝາຍຄວາມວ່າຕົກລົງເຫັນດີເປັນເອກະພາບ ສ້າງຕັ້ງຊື່ຕາແສງສ້າງມີໄຊ. ຕາແສງສ້າງມີໄຊ ເມືອງໄຊທານີ ມີເນື້ອທີ່ທັງໝົດແມ່ນ 35,800 ເຮັກຕາ, ມີ 23 ບ້ານ, ມີພົນລະເມືອງ 35,577 ຄົນ. ໃນນັ້ນມີຍິງ 17,878 ຄົນ, ມີ 6,043 ຄອບຄົວ, ມີ 6,736 ຫຼັງຄາເຮືອນ, ມີ 474 ໜ່ວຍ. ເຈົ້າ ຖືວ່າເປັນເອກະພາບກັນຢ່າງຮຽບຮ້ອຍ ແລະ ຕອນນີ້ເຮົາກໍມີບ້ານ ຫຼືວ່າຕາແສງອີກເທື່ອໜຶ່ງ ອີກເທື່ອໃໝ່ ຢູ່ທີ່ນະຄອນຫຼວງວຽງຈັນ ໂດຍສະເພາະແມ່ນເມືອງໄຊທານີ ເປັນບ່ອນຈັດຕັ້ງປະຕິບັດແບບທົດລອງ, ແຕ່ວ່າກໍຊິນຳໄປສູ່ແບບຖາວອນນັ້ນແຫຼະ ໂດຍທີ່ເອົາທາງເມືອງໄຊທານີເປັນບ່ອນທີ່ສ້າງຕັ້ງຕາແສງໜ່ວຍແບບທົດລອງ. ນອກຈາກນັ້ນກະຖືວ່າຕໍ່ໄປກະແມ່ນຈະເລີ່ມປະຕິບັດກວ້າງອອກໄປ ກວ້າງອອກໄປ ກວ້າງອອກໄປຈົນຮອດໃນຂອບເຂດທົ່ວປະເທດ ຖືວ່າແມ່ນຈະມີຕາແສງເພີ່ມຂຶ້ນມາອີກລະເຈົ້າ. ມາເບິ່ງວ່າຮູບແບບການປົກຄອງແບບຕາແສງນີ້ ຈະເປັນແນວໃດຕື່ມເນາະເຈົ້າທ່ານຜູ້ຊົມ. ຖືວ່າກ່ອນໜ້ານີ້ບ້ານເຮົາເມືອງເຮົາກໍເຄີຍມີຕາແສງຕົກມາໃນຊ່ວງຍຸກໜຶ່ງ ກໍຖືວ່າໄລຍະໜຶ່ງກໍຖືວ່າໄດ້ລົບລ້າງຕາແສງອອກໄປ. ບາດນີ້ເຮົາກໍຈະກັບເຂົ້າມາແບບເກົ່າໃນການປົກຄອງ ໂດຍກຳນົດເອົາຕາແສງນີ້ເປັນບ່ອນໜ້ອຍກວ່າເມືອງເນາະ, ຕາແສງໜ້ອຍກວ່າເມືອງ. ສະນັ້ນກະລໍຖ້າເບິ່ງກ່ຽວກັບຮູບແບບການປົກຄອງໃນລັກສະນະແບບນີ້ຕື່ມ.